ກາດຮ້ອນຫຼາຍພີ່ນ້ອງເອີຍ, ຮ້ອນໆຈັ່ງຊີ້ ຄິດໄດ້ ຄິດພໍ້ວ່າຊິເຮັດຫຍັງກິນວ່າຊັ້ນ. ເຮັດຍຳຊິຄະ, ຍຳໝາກແຕງ, ຍຳສະຫຼັດ, ຜັກກາດຂາວ, ໝາກເລັ່ນ ແລ້ວກະຜັກບົ່ວ, ບົວລະ ຫອມປ້ອມ ແລ້ວກະສະນາຣີ. ມາຈວດໆ ພີ່ນ້ອງເອີຍ, ອາຫານແລງ. ອາກາດຮ້ອນກໍຕ້ອງກິນຂອງຫວານໆ ເຢັນໆ ເນາະພີ່ນ້ອງເນາະ. ເຄື່ອງປຸງແລ້ວລະພີ່ນ້ອງ, ຍຳຈ້ະ, ຍຳສະຫຼັດ, ຍຳຊີ້ນກັບນ້ຳຊຸບນະພີ່ນ້ອງ, ຊີ້ນກັບນ້ຳຊຸບ. ໝາກນາວຈວດລະເປັນຕາແຊບບໍ່? ໂອ້ ໃສ່ໝາກນາວນີ້ຫອມຂະໜາດພີ່ນ້ອງ. ນາວແລ້ວ ແລ້ວກະໄຂ່ມາປີ້ໄດ້ບັດນີ້ພີ່ນ້ອງ, ເອົາລົງເບິດ. ໄຂ່ມາປີ້ ປີ້ໄຂ່ເນາະພີ່ນ້ອງ. ສູດນີ້ແມ່ນເຮັດກິນມາຫຼາຍຟ້າຫຼາຍປີເນາະພີ່ນ້ອງ, ຂອງຄອບຄົວແມ່ນຜົວເປັນຄົນເຮັດເນາະ. ກິນຢູ່ໃສຢູ່ໃສກໍແມ່ນເພິ່ນເປັນຄົນເຮັດ, ເພິ່ນເຮັດຂອງກິນແຊບຜົວ. ເອົາໜ້າຕາອັນນັ້ນມາເບິ່ງດູພີ່ນ້ອງ. ໜ້າຕາຊາມນະພີ່ນ້ອງ, ປີ້ແລ້ວກໍຊິໄດ້ປະມານນີ້ແຫຼະ, ແລ້ວກໍຊິເທລົງນີ້ເບິ່ງ. ເປັນຕາແຊບບໍ່? ຜັກຄົບເລີຍພີ່ນ້ອງ, ໝາກແຕງ, ຍຳສະຫຼັດ, ຜັກກາດຂາວ. ສະຫຼັດກໍເອົາສະຫຼັດນີ້ນະພີ່ນ້ອງ, ນີ້ ສະຫຼັດອ່ອນໆນີ້ນະ. ເບິ່ງໄຂ່ ເບິ່ງໝາກເລັ່ນ, ຜັກສະຫຼັດໂຕນີ້ເຮົາບໍ່ຖ້າຫັກ ບໍ່ຖ້າຫຍັງເລີຍ ເພາະວ່າມັນພໍດີຄຳເລີຍເນາະພີ່ນ້ອງເນາະ. ນີ້ ອ່ອນໆ ນີ້ ເບິ່ງຜັກນີ້ກະ ໂອ້ຍ ງາມ ສະໜາລອກສະໜາລີ. ຄົບຈ້ະ ເປັນຕາແຊບບໍ່? ມາ ແຊບແລ້ວມາກິນນຳກັນເດີ. ນີ້ ແລ້ວລະພີ່ນ້ອງ, ອາກາດຮ້ອນໆນີ້ຊິ ຕ້ອງເຈີນີ້ແຫຼະພີ່ນ້ອງ. ເຈີຫຍັງ? ເຈີຍຳຈ້າ ແຊບໆ ມາກິນນຳກັນເດີ. ແລ້ວລະພີ່ນ້ອງ ແລ້ວລະ ມາໆໆໆ ກິນນຳກັນ. ເປັນຕາແຊບບໍ່? ຍຳສະຫຼັດ. ໂອ້ ອາກາດຮ້ອນຈັ່ງຊີ້ຕ້ອງເຈີຍຳສະຫຼັດພີ່ນ້ອງເອີຍ, ຍຳສະຫຼັດແຊບໆ. ມື້ນີ້ອາກາດຮ້ອນ ເຮັດຍຳກິນເນາະຊັ້ນ. ໂອ້ຍ ສອງຜົວເມຍຈ້າ ເປັນຕາແຊບບໍ່? ມາເດີ ມາກິນນຳກັນພີ່ນ້ອງເອີຍ, ກິນຍຳ ກິນລາກະແຊບ ກິນກັບເຂົ້າກະແຊບເນາະ. ມັນເປັນອາຫານທີ່ວ່າຄົນນິຍົມເນາະພີ່ນ້ອງເນາະ, ກິນຈັ່ງໃດກະແຊບ. ເພາະວ່າຜູ້ເຮັດຫັ້ນເຮັດອາຫານໃຫ້ວ່າແຊບແຮງຫັ້ນນະພີ່ນ້ອງ. ມື້ນີ້ເມນູຍຳຈ້າ.